ດ່ວນທ່ານຜູ້ຊົມ, ຕອນນີ້ທາງປະເທດອິດສະຣາເອວນະ ມີການເປີດສາກການໂຈມຕີປະເທດອີຣານ ຢູ່ທີ່ເມືອງຫຼວງເຕຮະຣານຂອງປະເທດອີຣານ. ນະຕອນນີ້ແມ່ນສື່ຫຼາຍໆສຳນັກຂ່າວຢູ່ຕ່າງປະເທດ ແລະ ຢູ່ປະເທດໄທກໍໄດ້ມີການລາຍງານເລີຍວ່າ ທາງປະເທດອິດສະຣາເອວກໍໄດ້ມີການເປີດສາກການໂຈມຕີເມືອງຫຼວງຂອງປະເທດອີຣານ ຄືກຸງເຕຮະຣານ ນະຕອນນີ້ ແລະ ຕອນນີ້ແມ່ນທາງລັດຖະມົນຕີກະຊວງກະລາໂຫມຂອງປະເທດອິດສະຣາເອວກໍໄດ້ມີການຖະແຫຼງວ່າ ອິດສະຣາເອວໄດ້ມີການເປີດສາກການໂຈມຕີເຊີງປ້ອງກັນ ເພື່ອກຳຈັດໄພຄຸກຄາມຕໍ່ລັດອິດສະຣາເອວ ພ້ອມປະກາດສະຖານະການສຸກເສີນພິເສດ ແລະ ທົ່ວປະເທດ. ແລະ ຫຼັງຈາກທີ່ມີການເປີດສາກການໂຈມຕີກັນ ແມ່ນຊ່ວງເວລາປະມານ 8 ໂມງ 15 ນາທີ ຕາມເວລາທ້ອງຖິ່ນຂອງປະເທດອິດສະຣາເອວ ກໍໄດ້ມີສຽງໄຊເຣນດັງທົ່ວປະເທດ ເພື່ອເຕືອນໄພໃຫ້ທາງພີ່ນ້ອງປະຊາຊົນຕຽມຮັບມືກ່ຽວກັບໄພຄຸກຄາມ ດ້ວຍການໂຈມຕີທາງຂີປະນາວຸດຂອງປະເທດອີຣານ. ດ້ານສຳນັກຂ່າວຟາຂອງປະເທດອີຣານກໍໄດ້ມີການລາຍງານວ່າ ໄດ້ຍິນສຽງລະເບີດຢູ່ປະມານສາມຄັ້ງເປັນຢ່າງໜ້ອຍເນາະ ໃນໃຈກາງກຸງເຕຮະຣານ ເມືອງຫຼວງຂອງປະເທດອີຣານ ແລະ ມີຂີປະນາວຸດທີ່ວ່າພຸ່ງເປົ້າເຂົ້າມາທີ່ເມືອງຫຼວງ. ການໂຈມຕີຄັ້ງນີ້ແມ່ນເກີດຂຶ້ນທ່າມກາງຄວາມພະຍາຍາມທາງການທູດຂອງປະເທດອີຣານ ແລະ ປະເທດສະຫະລັດອາເມລິກາ ເພື່ອຈະບັນລຸຂໍ້ຕົກລົງຈຳກັດໂຮງງານນິວເຄລຍຂອງປະເທດອີຣານ ແລະ ຫຼີກລ່ຽງສົງຄາມ ໂດຍການເຈລະຈາຈະມີຂຶ້ນໃນອາທິດໜ້າ ທ່ານຜູ້ຊົມ. ແລະ ສະຖານະການໂລກປັດຈຸບັນນີ້ ທ່ານຜູ້ຊົມຄິດວ່າຈະເປັນໄປແນວໃດຕໍ່ເນາະ? ເພາະວ່າສອງສະຖານະການເລີຍ ຄືວ່າຢູ່ອັຟການິສຖານ ແລະ ປາກິສຖານ ກໍໄດ້ມີການເປີດສາກການໂຈມຕີກັນ ແລະ ມາຫວ່າງຢານີ້ ກໍທັງອິດສະຣາເອວ ແລະ ອີຣານ ກໍໄດ້ເປີດສາກການໂຈມຕີກັນ. ທ່ານຜູ້ຊົມວ່າສະຖານະການໂລກເຮົາຈະເປັນໄປແນວໃດ?